ຕັ້ງແຕ່ເຫິງນານມາແລ້ວ, ມີການເກີດໄພພິບັດທາງທຳມະຊາດ ຈົນເຮັດໃຫ້ບ່ອນເຮັດຢູ່ທຳກິນນີ້ມີສາມາດເພາະປູກພືດພັນໄດ້, ກໍເລີຍເຮັດໃຫ້ຊາວຜູ້ໄທຕ້ອງໄດ້ອົບພະຍົບຈາກເມືອງນານ້ອຍອ້ອຍໜຶ່ງ ຫຼື ເມືອງແຖນ ຢູ່ແຖວໆເຂດດຽນບຽນຟູຂອງຫວຽດນາມປັດຈຸບັນ. ກໍໄດ້ພາກັນຍ້າຍຖິ່ນຖານລົງມາເລື້ອຍໆ ຈາກດິນແດນທາງຕອນເໜືອຂອງລາວ ຈົນມາລົງເອີຍຢູ່ເຂດອ້ອມກອດພູຊ້າງແຮ່ ທີ່ເປັນທົ່ງເພັງຂະໜາດໃຫຍ່ ຫຼື ທີ່ຮູ້ຈັກກັນໃນຊື່ເມືອງວັງໃນປັດຈຸບັນ. ຢູ່ເຂດນີ້ມີພູຜາປ່າດົງທີ່ອຸດົມສົມບູນ, ມີແມ່ນ້ຳທີ່ສົດໃສ ແລະ ກໍໄຫຼລິນຕະຫຼອດປີ, ອຸດົມໄປດ້ວຍຊັບພະຍາກອນທີ່ອຳນວຍແກ່ການດຳລົງຊີວິດ. ຊາວຜູ້ໄທກໍເລີຍພາກັນປັກຫຼັກອາໄສ ສ້າງບ້ານສ້າງເມືອງຢູ່ບ່ອນນີ້ນັບຕັ້ງແຕ່ນັ້ນມາ. ແຕ່ດ້ວຍຄວາມທີ່ຕອນນັ້ນຢູ່ເຂດເມືອງວັງ ມີຊົນເຜົ່າຂອມບູຮານອາໄສຢູ່ກ່ອນແລ້ວ, ແຖມວິທີເຮັດຢູ່ທຳກິນຂອງທັງສອງຊົນເຜົ່າກໍຄ້າຍຄືກັນ, ໂດຍການຍຶດການເຮັດໄຮ່ ປູກເຂົ້າ ແລະ ກະເຮັດນາເປັນຫຼັກ, ກໍເລີຍເກີດເປັນພື້ນທີ່ທັບຊ້ອນທາງອຳນາດ ແລະ ການທຳມາຫາກິນ. ເມື່ອເວລາຜ່ານໄປ, ຄວາມຂັດແຍ່ງກໍເລີ່ມກໍ່ໂຕຂຶ້ນເທື່ອລະເລັກເທື່ອລະນ້ອຍ ຈາກເລື່ອງເລັກໆນ້ອຍໆ. ທາງຝ່າຍຂອມທີ່ຢູ່ມາກ່ອນກໍເຍາະສະແດງຄວາມເປັນເຈົ້າຂອງເຂດນ້ຳແດນດິນ, ແຕ່ວ່າຊາວຜູ້ໄທທີ່ມາຕາມຫຼັງກໍມີຍອມສະຫວາວິພັກພາຍໃຕ້ອຳນາດຂອງຊາວຂອມ, ເພາະຕົນເອງກໍມີການບຸກເບີກສ້າງພື້ນທີ່ທຳກິນຂຶ້ນມາໃໝ່, ຈາກທີ່ເຄີຍເປັນປ່າກະຖາງລົງມາຈົນກາຍເປັນພື້ນໄຮ່, ຈາກທີ່ເປັນພື້ນດິນທີ່ວ່າງເປົ່າກໍຂຸດຄົ້ນຈົນກາຍເປັນນາ. ພື້ນແຜ່ນດິນກໍກວ້າງໃຫຍ່, ຜູ້ເລີເຮັດກະຜູ້ນັ້ນໄດ້, ຜູ້ເລີສ້າງກະຜູ້ນັ້ນມີ. ເລື່ອງພິເລີທີ່ຈະຕ້ອງຍອມໃຫ້ຝ່າຍຂອມຢູ່ເໜືອຕົນເອງ, ພຽງເພາະວ່າໄທເຮົາມາທີຫຼັງ. ພ້ອມທັງໃນຄາວນັ້ນ ການຄອບຄອງທີ່ດິນນີ້ກະມັນບໍ່ມີໃບຕາດິນຄືທຸກມື້ນີ້. ເພາະສະນັ້ນ ການອ້າງກຳມະສິດບົນພື້ນແຜ່ນດິນທີ່ວ່າງເປົ່ານີ້ຈຶ່ງເຊື່ອຖືບໍ່ໄດ້. ພໍເວລາຜ່ານໄປຫຼາຍຟ້າຫຼາຍປີ, ຈາກຄວາມຂັດແຍ່ງເລັກໆນ້ອຍໆ ກໍໄດ້ແຜ່ຂະຫຍາຍກາຍເປັນຄວາມຂັດແຍ່ງລະດັບເຜົ່າ. ເມື່ອອຳນາດ ແລະ ພື້ນທີ່ທຳມາຫາກິນມັນທັບຊ້ອນກັນ, ຫົວໜ້າເຜົ່າຜູ້ໄທກໍເລີຍໄດ້ສົ່ງທູດໄປທ້າປະລອງວ່າ ເຮົາທັງສອງລ້ວນແຕ່ເປັນມະນຸດທຳມະດາ, ຂໍໃຫ້ລິຂິດແຫ່ງຟ້າເປັນຜູ້ຕັດສິນວ່າດິນແດນແຫ່ງນີ້ ໃຜກັນແທ້ທີ່ຄູ່ຄວນທີ່ຈະເປັນຜູ້ປົກຄອງ. ຕັ້ງກະຕິກາໂດຍການຍິງໜ້າໃສ່ໜ້າຜາຫີນຄົນລະສາມດອກ. ຖ້າລູກໜ້າຂອງຜູ້ເລີໜຶ່ງໃນສາມສາມາດປັກແທງທະລຸລົງໃນຜາຫີນນັ້ນໄດ້, ກໍສະແດງວ່າທາດາຟ້າແຖນຕ້ອງການມອບດິນແດນແຫ່ງນີ້ໃຫ້ຊົນເຜົ່ານັ້ນປົກຄອງ. ທາງຫົວໜ້າເຜົ່າຂອມກໍໄດ້ຮັບຄຳທ້າ ແລະ ກໍນັດມື້ປະລອງກັນ. ທາງຝ່າຍຂອມນີ້ກໍໄດ້ລະດົມນັກປາດຜູ້ຊົງປັນຍາໃນເຜົ່າມາສຸມແນວຄິດກັນ ວ່າເຮົາຊິເຮັດໜ້າໄມ້ແບບເລີ ມັນຈັ່ງຊິຍິງທະລຸປັກໜ້າຜາໄດ້. ເຊິ່ງພວກເຂົາກໍໄດ້ຕົກລົງກັນໄດ້ວ່າເຮົາຕ້ອງເຮັດໜ້າໄມ້ທີ່ມັນມີຄວາມຍິ່ງໃຫຍ່ອະລັງການບານເພີເວີ ຈົນພວກຜູ້ໄທເຫັນແລ້ວອ້າປາກຄ້າງ. ພວກເຂົາກໍເລີຍໄດ້ໃຊ້ໄມ້ຂະໜາດໃຫຍ່ມາເຮັດເປັນໜ້າ. ສະເພາະລຸໜ້ານີ້ກໍສີ່ຄົນຫາມ ສາມຄົນແບກ. ເຫຼົ່າວິສະວະກອນຂອມກໍໄດ້ໂຮມແຮງໂຮມເຈີກັນສ້າງໜ້າໄມ້ຂະໜາດໃຫຍ່ໂຕໜຶ່ງຂຶ້ນມາຈົນສຳເລັດ. ແຕ່ພໍຕັດພາບມາທີ່ການຕຽມການຂອງທາງເຜົ່າຜູ້ໄທນະ, ບໍ່ໄດ້ເຮັດຫາພິເລີເລີຍ, ແຕ່ລະມື້ພາກັນກິນເຫຼົ້າຕີໄກ່ຖ້າມື້ປະລອງເສີຍ. ເພາະຫົວໜ້າທາງເຜົ່າຜູ້ໄທໄດ້ວາງແຜນໄວ້ລຽບຮ້ອຍແລ້ວ, ຈຶ່ງໄດ້ສົ່ງທູດໄປທ້າ. ພໍມື້ປະຊັນມາຮອດ, ຫຼາຍຄົນຈາກທັງສອງເຜົ່ານີ້ກໍມາໂລມໂຕກັນຢູ່ໜ້າຜາແຫ່ງໜຶ່ງ. ເອັນຈິເນຍທາງຝ່າຍຂອມນີ້ກໍໄດ້ຣີວິວໜ້າໄມ້ຂອງຕົນເອງຢ່າງພາກພູມໃຈແຫຼະ. ໜ້າໄມ້ຂອງເຮົາບໍ່ແມ່ນທຳມະດານາ, ອັນນີ້ຄື the biggest bow in the world. ເຮີ້ຍ speak English ອີກ, ຫົວໜ້າເຜົ່າເພິ່ນກໍໄດ້. ເຂົາບໍ່ໄດ້ເວົ້າດອກ, ກູລາຍໄປເອງ. ສ່ວນທາງເຜົ່າຜູ້ໄທນີ້ກໍໄດ້ໂຊໜ້າໄມ້ອັນໜຶ່ງອອກມາ, ເຮັດໃຫ້ຊາວຂອມຂຳກາກເລີຍ. ຫາມຶງເອີຍ, ໜ້າທໍ່ສ່ຳໄມ້ແກງຂີ້ນີ້ ມຶງກໍຍັງໝັ້ນໃຈຊິມາແຂ່ງກັບໜ້າໄມ້ຂະໜາດມະຫຶມາອັນນີ້ຫັ້ນນະ. ແລະ ຊາວຂອມນີ້ກໍໝັ້ນໃຈວ່າເຜົ່າຕົນເອງຈະຕ້ອງເປັນຜູ້ຊະນະໃນການປະຊັນຄັ້ງນີ້ຢ່າງແນ່ນອນ. ເຊິ່ງທາງເຜົ່າຜູ້ໄທນີ້ກໍໄດ້ໃຫ້ກຽດຊາວຂອມວ່າ ໄທໂຕເປັນຜູ້ມາກ່ອນ ຢູ່ກ່ອນ, ເພາະສະນັ້ນໃຫ້ໄທໂຕເປັນຜູ້ເລີ່ມກ່ອນ. ຊາວຂອມກໍໄດ້ທຳການຮ່າງໜ້າໄມ້ແຫຼະ. ສະເພາະຮ່າງໜ້ານີ້ກໍໃຊ້ນັກກ້າມເປັນ 10 ຄົນກວ່າຊິຮ່າງໄດ້ນະ. ພາກັນດຶງສາຍໜ້າຈົນຕາໂສດຕາດູນ. ພໍຮ່າງສຳເລັດແລ້ວ, ວາງລູກດອກໃສ່ແລ້ວ ກໍໄດ້ຍິງອອກໄປລູກທຳອິດ. ລູກໜ້າຂະໜາດໃຫຍ່ຂອງພວກເຂົານັ້ນໄດ້ຊັດປິວໄປ ກະທົບໃສ່ກັບໜ້າຜາດັງປຶ້ງ. ສຽງຂອງຜາຫີນທີ່ປະທະກັບໄມ້ເນື້ອແຂງ. ແຕ່ກໍຕາມກົດຟີຊິກຫັ້ນແຫຼ້ວ, ລູກໜ້າທີ່ເຮັດໂດຍໄມ້ ເຮັດແນວເລີ ມັນຈັ່ງຊິແທງທະລຸຫີນໄດ້. ຝົງກັບລົງມາທັນທີ. ລອງອີກລຸທີສອງກໍຄືເກົ່າ ຈົນມາຮອດລຸທີສາມ ລຸໜ້າຂອງຊາວຂອມນີ້ໄດ້ກະແທກກັບໜ້າຜາຈົນຫັກເຄິ່ງ ແຕ່ກໍມີສາມາດປັກເຮົາໄປໃນຫີນໄດ້. ຊາວຂອມໝົດຫວັງ. ພໍຕົກມາຮອດຄິວຂອງຫົວໜ້າເຜົ່າຜູ້ໄທ ກໍໄດ້ຍົກໜ້າໄມ້ນ້ອຍໆອັນນັ້ນຂຶ້ນມາ ແລະກໍຍິງປິວອອກໄປ. ແຕ່ລຸໜ້ານັ້ນໄດ້ປັກຈຸບຢູ່ໃນໜ້າຜາແບບງ່າຍດາຍ ເຮັດໃຫ້ຊາວຂອມພາກັນຕົກຕະລຶງຈົນແຫ້ວຊິຫຼົ່ນ ພີ່ນ້ອງເອີຍ. ຍິງອີກສອງລຸກໍເສບໝົດສອງດອກ. ຍິງປຸບເສບປັບ ກັບບ້ານ. ການແຂ່ງຂັນມັນຈົບແລ້ວ. ແລະເມື່ອຜົນການປະຊັນມັນອອກມາແລ້ວ ຊາວຂອມນີ້ກໍໄດ້ປະຕິບັດຕາມສັນຍາທີ່ຕົກລົງກັນໄວ້ ກໍຄືໃຫ້ຊາວຜູ້ໄທນີ້ເປັນຜູ້ປົກຄອງເມືອງວັງ ແລະກໍຍົກພື້ນທີ່ທຳເລດີໆໃຫ້ຊາວຜູ້ໄທໄດ້ເລາະຢູ່. ສ່ວນຕົນເອງນັ້ນກໍໄດ້ຖອຍຫຍັບອອກໄປອາໄສຢູ່ໃນປ່າ ແລະກໍໄດ້ພາກັນເຮັດໄຮ່ປູກເຂົ້າ ແລະກໍຢູ່ກັນເມາະໆແມະໆຢ່າງງຽບສະຫງົບຕາມວິຖີຂອງພວກເຂົາ. ຫຼັງຈາກໄຊຊະນະໃນຄັ້ງນັ້ນ ຄົນຜູ້ໄທນີ້ກໍພາກັນດີອົກດີໃຈຍົກໃຫຍ່ແຫຼະ ແລະກໍຖາມຫົວໜ້າແຫຼະວ່າ ເຈົ້າເຮັດແນວໃດ ໜ້າໄມ້ທຳມະດາຈັ່ງສາມາດປັກໃສ່ໜ້າຜາແບບງ່າຍດາຍປານນັ້ນ? ຫົວໜ້າເຜົ່ານີ້ກໍໄດ້ບອກວ່າ ມັນໄມ່ໄດ້ປັກ ມັນຕິດຊື່ໆ. ເບື້ອງຫຼັງຂອງເລື່ອງນີ້ກໍຄື ຫົວໜ້າເຜົ່າຜູ້ໄທໄດ້ໃຊ້ລຸໜ້າທີ່ປາຍປູ ແລ້ວກໍເອົາຂີ້ສູດມາຕິດໃສ່ປາຍຂອງລຸໜ້າແຕ່ລະລູກ ເພື່ອເຮັດໃຫ້ເວລາຍິງຂຶ້ນໄປ ລຸໜ້າມັນຈະສາມາດຕິດຢູ່ກັບຫີນໄດ້ຢ່າງແນບແໜ້ນ ຄ້າຍກັບວ່າມັນໄດ້ທະລຸປັກເຮົາໄປເພື່ອຕົບຕາຊາວຂອມ. ຂີ້ສູດກໍຄືກາວຂອງຄົນບູຮານທີ່ເຮັດມາຈາກຢາງໄມ້, ມັນຈະມີສີດຳໆຈັກໜ້ອຍດອກ ແລະກໍມີຄວາມໜຽວເປັນພິເສດ. ພວກລູກນ້ອງໃນເຜົ່ານີ້ກໍ ໂອ້ຍ ພາກັນພູມອົກພູມໃຈ ສັນລະເສີນຄວາມສະຫຼາດແກມໂກງຂອງຫົວໜ້າກັນຍົກໃຫຍ່. ເຫັນບໍ່ລະວ່າການຄໍຣັບຊັນມັນບໍ່ໄດ້ມີມາມື້ນີ້ມື້ວານ, ມັນມີມາແຕ່ເຫິງແລ້ວ. ເລື່ອງກົນໂກງຂອງຫົວໜ້າເຜົ່າຜູ້ໄທນີ້ກໍໄດ້ຖືກເລົ່າຈາກປາກຕໍ່ປາກຂອງຄົນໃນເຜົ່າຈົນໂດ່ງດັງ ກາຍເປັນໄວຣັລ ຈົນຂ່າວນັ້ນໄດ້ໄປຮອດຫູຂອງຊາວຂອມ, ກໍເລີຍເຮັດໃຫ້ພວກເຂົານີ້ໂກດແຄ້ນ. ດ້ວຍຄວາມທີ່ຝ່າຍຂອມນີ້ຊື່ສັດ ແລະກໍປະຕິບັດຕາມກະຕິກາທີ່ຊາວຜູ້ໄທໄດ້ວາງມາທຸກຂໍ້, ແຕ່ຝ່າຍຜູ້ໄທກັບໃຊ້ກົນໂກງກັບພວກເຂົາ. ຫົວໜ້າເຜົ່າຂອມກໍເລີຍໄດ້ສັ່ງໃຫ້ນັກລົບໃນເຜົ່ານີ້ກຽມການແກ້ແຄ້ນພວກຜູ້ໄທແຫຼະບາດນີ້. ວັນດີຄືນດີທີ່ຄົນຜູ້ໄທອອກໄປຫາຕົກປາລ່າເນື້ອຢູ່ໃນປ່າ, ທະຫານຊາວຂອມນີ້ກໍໄດ້ໃຊ້ໜ້າໄມ້ມາລອບຍິງແບບສະໄນເປີນີ້ລະ ຈົນເຮັດໃຫ້ຫຼາຍຄົນໄດ້ຮັບບາດເຈັບ. ທາງເຜົ່າຜູ້ໄທນີ້ກໍໄດ້ໃຊ້ສາຍສືບໄປສະກົດຮອຍ, ໃຊ້ແຜນຊ້ອນແຜນ ຈົນສາມາດລະບຸໂຕຕົນໄດ້ວ່າ ຄົນທີ່ມາດັກຍິງຊາວບ້ານໃນເຜົ່ານີ້ແມ່ນເປັນຄົນຈາກເຜົ່າຂອມ. ຫົວໜ້າເຜົ່າຜູ້ໄທກໍເລີຍໄດ້ທຳການປະກາດສົງຄາມເຜົ່າກັບຂອມທັນທີ ໂດຍໃຊ້ຂໍ້ອ້າງວ່າຊາວຂອມລະເມີດສັນຍາ. ແຕ່ດ້ວຍຄວາມທີ່ຝ່າຍຂອມນີ້ມີກຳລັງພົນທີ່ນ້ອຍກວ່າ, ເມື່ອໄດ້ຍິນຂ່າວວ່າທາງນັ້ນໄດ້ປະກາດສົງຄາມມາແລ້ວ, ຫົວໜ້າເຜົ່າກໍເລີຍໄດ້ພາກັນຫຼົບໜີໄປ ແລະກໍໄປລີ້ໃນຖ້ຳຢູ່ຜາແຫ່ງໜຶ່ງ. ທາງຫົວໜ້າເຜົ່າຜູ້ໄທນີ້ກໍຄິດວ່າ ເອ ເຖິງຊຸມຂອມເຂົາຊິໜີໄປແລ້ວ, ແຕ່ມື້ໜຶ່ງພວກເຂົາອາດຈະກັບມາ ແລະເລື່ອງນີ້ມັນອາດຈະບານປາຍ ແລະສູນເສຍກັນໄປກວ່ານີ້, ກໍເລີຍໄດ້ສັ່ງໃຫ້ກຸ່ມນັກລົບໃນເຜົ່າ ເຊິ່ງນຳໂດຍທ້າວຄຳເສັ້ນ ອອກໄປຕາມແກະຮອຍວ່າຊາວຂອມນີ້ເຂົາໜີໄປທາງໃດ ໄປລີ້ຢູ່ໃສ ແລະກໍຈົນຕາມມາທັນຢູ່ໃນຖ້ຳແຫ່ງນັ້ນ. ກໍເລີຍໄດ້ປະກາດໃຫ້ຊາວຂອມນີ້ອອກມາຍອມຈຳນົນ ເພື່ອຊິຫາຫົນທາງເຈລະຈາສະຫງົບເສິກ. ແຕ່ດ້ວຍຄວາມທີ່ເຄີຍຖືກພວກຜູ້ໄທນີ້ໂຕະມາແລ້ວເທື່ອໜຶ່ງ, ຫົວໜ້າທາງຝ່າຍຂອມກໍເລີຍມີຍອມອອກມາ, ມີໄວ້ໃຈ, ເພາະຄິດແຕ່ວ່າເທື່ອກ່ອນກູຖືກຕົ້ມໄປແລ້ວ, ເທື່ອນີ້ຈັກມັນຊິໃຊ້ກົນໂກງພີເລີກັບກູອີກນະ, ລໍກູອອກໄປຫາກໍມີຈັກນະ. ທ້າວຄຳເສັ້ນກໍເລີຍສັ່ງໃຫ້ທະຫານກັບໄປເອົາໝາກເຜັດເນາະ, ໝາກເຜັດຫ້າວ ແລະກໍຕາມກຸ່ມຊາວບ້ານມາອີກຫຼາຍໆຄົນ. ພໍມາຮອດແລ້ວກໍໃຊ້ໄຟນີ້ຈູດໝາກເຜັດຫ້າວ, ເຜົາໝາກເຜັດໃຫ້ມັນເກີດຄວັນ. ຫຼັງຈາກນັ້ນກໍພາກັນໃຊ້ຟົດໄມ້ນີ້ຕີ ແລ້ວກໍພັດໃຫ້ຄວັນນີ້ມັນເຫົ່າໄປໃນຖ້ຳ. ພໍແຕ່ຄວັນເລີ່ມລອຍເຂົ້າໄປໃນຖ້ຳໄດ້ຄາວໜຶ່ງ, ກໍໄດ້ຍິນສຽງສະໝັກຄັກແຄນດັງອອກມາຈາກຖ້ຳພຸ້ນແຫຼະ. ຢ່າວ່າແຕ່ພວກທີ່ຢູ່ໃນຖ້ຳດອກ, ພວກທີ່ຈູດເອງນີ້ກໍໄອສະໝັກຈົນຊິຕາຍ, ຢ່າເວົ້າເສ. ຈົນທາງຝ່າຍຂອມນີ້ທົນທໍລະມານກັບຄວັນພິດມີໄຫວອີກແລ້ວ, ກໍເລີຍສົ່ງໃຫ້ນາງອະເມາະໄທ ເຊິ່ງເປັນຄົນທີ່ງາມທີ່ສຸດໃນເຜົ່າອອກມາຍອມ. ໂອ້ຍ ຊຸມບ່າວຜູ້ໄທເຫັນໜ້ານາງອະເມາະໄທນີ້ກໍອ່ອນໄປເຄິ່ງໂຕແລ້ວ, ຖືກຄວາມງາມສະກົດເລີຍ. ເຊິ່ງນາງອະເມາະໄທກໍໄດ້ອອກມາຂໍເຈລະຈາ. ຊຸມຜູ້ບ່າວນີ້ກໍເຊື່ອງ່າຍຕາຍແທ້ດອກ ອັນຄົນງາມເວົ້ານະ. ເມື່ອທາງຝ່າຍຜູ້ໄທໃຫ້ການຮັບປະກັນແລ້ວວ່າ ມັນຈະບໍ່ມີການນອງເລືອດເກີດຂຶ້ນ, ກຸ່ມຊາວບ້ານທີ່ຢູ່ໃນຖ້ຳ ພ້ອມທັງຫົວໜ້າເຜົ່າຂອງຂອມນີ້ກໍເລີຍພາກັນອອກມາ. ເມື່ອຫົວໜ້າເຜົ່າຂອງທັງສອງຝ່າຍໄດ້ມາພົບໜ້າກັນ, ກໍເລີຍເຈລະຈາຫາທາງອອກທີ່ໃຫ້ມັນເປັນຜົນດີຕໍ່ທັງສອງຝ່າຍ ວ່າເຮັດແນວໃດທີ່ເຮົາຈັ່ງຊິຢູ່ໂຮມກັນຢ່າງສະຫງົບໄດ້. ທາງເຜົ່າຂອມນີ້ກະເປັນຄົນທີ່ຊື່ສັດ ຮັກສະຫງົບ, ທາງເຜົ່າຜູ້ໄທນີ້ກະເປັນເຜົ່າທີ່ຮັກສະຫງົບພໍໆກັນ, ມິໄດ້ມັກການເຮັດເສິກສົງຄາມ, ກໍເລີຍເຫັນດີກັນວ່າ ຖ້າເຮົາເປັນສັດຕູກັນ, ຄວາມຄຽດແຄ້ນ ກຽດຊັງ ແລະ ການສູນເສຍ ມັນຊິຕົກເປັນຂອງລູກຫຼານຂອງໄທເຮົາທັງສອງຝ່າຍ. ຕ່າງຝ່າຍຕ່າງກໍເປັນພຽງຊົນເຜົ່ານ້ອຍໆ. ຖ້າມື້ໜຶ່ງມີສັດຕູມາຮຸກຮານ, ຖ້າເຮົາມິໂຮມມືກັນປົກປ້ອງກັນແລະກັນ, ຄວາມຫາຍະນະຕ່າງໆກໍຈະເກີດກັບໄທເຮົາທັງສອງເຜົ່າ. ກະເອົາເປັນວ່າເລື່ອງທີ່ຜ່ານມາ ໄທເຮົາກະໃຫ້ອະໄພກັນ, ຍົກໂທດໃຫ້ກັນ ແລະ ທີ່ສຳຄັນ ແຜ່ນດິນນີ້ກໍຍັງກວ້າງໃຫຍ່ໄພສານນັກ. ເຮົາກໍພຽງແບ່ງກັນຊັບຊາວເຮັດຢູ່ທຳກິນ. ຕໍ່ແຕ່ນີ້ໄປເຮົາກໍເປັນອ້າຍເປັນນ້ອງກັນ, ຊ່ອຍເຫຼືອເກື້ອກູນກັນ. ເຊິ່ງທັງສອງເຜົ່າຕ່າງກໍຍິນດີກັບຂໍ້ສະເໜີນີ້, ກໍເລີຍເຮັດໃຫ້ຄວາມສຳພັນຂອງທັງສອງເຜົ່ານີ້ກໍແໜ້ນແຟ້ນຂຶ້ນ, ປອງດອງກັນຂຶ້ນນັບມື້, ຈົນກາຍເປັນສອງຊົນເຜົ່າອ້າຍນ້ອງທີ່ໂຮມກັນສ້າງກັນສາເມືອງວັງອ່າງຄຳ ແລະ ກໍຢູ່ໂຮມກັນຢ່າງສະຫງົບສຸກ ນັບຕັ້ງແຕ່ມື້ນັ້ນມາ. ຖ້າໃຜທີ່ໄປພະທາດນາງລາວ, ເຈົ້າຈະແນມເຫັນຜາສູງໆທາງດ້ານຫຼັງ. ນັ້ນລະເອີ້ນວ່າຜາບຸນ, ບ່ອນທີ່ເຂົາມາປະຊັນຍິງໜ້າກັນ. ແລະ ເຈົ້າກໍຊິເຫັນເຮືອນຫຼັງໜຶ່ງທີ່ແຈ່ມກວ່າໝູ່ເດາະແຖວນັ້ນນະ. ມີສັນຍະລັກຕາແຫຼວຢູ່ໃນຝາ, ມີສາຍນ້ຳນ້ອຍໆໄຫຼລິນຢູ່ທາງໜ້າ ແລະ ກໍມີຜາບຸນເປັນສາກຫຼັງ. ອັນນັ້ນຄືຖຽງນານ້ອຍຫຼັງທີສອງຂອງພໍ່ທາດາເອງ. ສຳລັບຕອນນີ້ກໍຊິໄດ້ວ່າກັນໄວ້ຊ່ຳນີ້ກ່ອນ. ໃຜຢາກໃຫ້ຂ້ອຍເລົ່າເລື່ອງຜີເຫຼີໃນ EP ໜ້າ, ຄອມເມັນບອກໄວ້ເດີສູເດີ. ກູກັບມາແລ້ວ, ຜີແຕ່ດັບແຕ່ວາຍສູເອີຍ. ເທົ່ານີ້ລະ, ຂອບໃຈ.